ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເຄົາລົບ ແລະ ນັບຖືຢ່າງສູງ. ທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ທີ່ເຄົາລົບ ແລະ ນັບຖື. ບັນດາທ່ານການນຳ, ອະດີດການນຳພັກລັດຂັ້ນສູງ ທີ່ເຄົາລົບ ແລະ ນັບຖື. ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ຮັກແພງທັງຫຼາຍ. ຂ້າພະເຈົ້າຮູ້ສຶກເປັນກຽດຢ່າງສູງ ແລະ ພາກພູມໃຈເປັນຢ່າງຍິ່ງ ແລະ ຂໍສະແດງຄວາມຮູ້ບຸນຄຸນຢ່າງສູງ ຕໍ່ບັນດາທ່ານສະມາຊິກສະພາແຫ່ງຊາດຊຸດທີ 9 ເຊິ່ງເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ທີ່ໄດ້ໃຫ້ຄວາມເຊື່ອໝັ້ນໄວ້ວາງໃຈ ລົງຄະແນນສຽງຮັບຮອງເອົາການແຕ່ງຕັ້ງຂ້າພະເຈົ້າໃຫ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີ ຕາມການສະເໜີຂອງປະເທດ. ຂ້າພະເຈົ້າເຂົ້າໃຈຢ່າງເລິກເຊິ່ງວ່າ ນີ້ແມ່ນການມອບໝາຍຄວາມຮັບຜິດຊອບການເມືອງທີ່ມີກຽດສູງສົ່ງ, ທັງເປັນໜ້າທີ່ອັນໜັກໜ່ວງ ແລະ ທ້າທາຍທົດສອບໃຫຍ່ຫຼວງໃຫ້ແກ່ຂ້າພະເຈົ້າ ໃນຖານະເປັນຫົວໜ້າລັດຖະບານຊຸດທີ 9 ເພື່ອສືບຕໍ່ປະຕິບັດໜ້າທີ່ບໍລິຫານ, ປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ ໃຫ້ສືບຕໍ່ກ້າວຂຶ້ນຢ່າງບໍ່ຢຸດຢັ້ງ ຕາມທິດທີ່ພັກປະຊາຊົນປະຕິວັດລາວໄດ້ກຳນົດໄວ້. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ຂ້າພະເຈົ້າຕາງໜ້າລັດຖະບານຊຸດທີ 9 ຂໍສະແດງຄວາມຍ້ອງຍໍສັນລະເສີນ, ຕີລາຄາສູງຕໍ່ຜົນງານອັນສຳຄັນທີ່ນຳພາໂດຍທ່ານ ພັນຄຳ ວິພາວັນ ເປັນນາຍົກລັດຖະມົນຕີຍາດມາໄດ້ໃນໄລຍະ 1 ປີກວ່າທີ່ຜ່ານມາ. ເຖິງວ່າສະພາບແວດລ້ອມທັງພາຍໃນ ແລະ ຕ່າງປະເທດຈະມີຄວາມຫຍຸ້ງຍາກນານາປະການ, ໂດຍສະເພາະແມ່ນການລະບາດຂອງພະຍາດໂຄວິດ-19, ບັນດາຂໍ້ຂັດແຍ່ງທີ່ເກີດຂຶ້ນໃນພາກພື້ນ ແລະ ສາກົນ, ສະພາບການໂລກຜັນແປຢ່າງຊັບຊ້ອນ ແລະ ສັບສົນ, ຊຶ່ງເປັນສາເຫດເຮັດໃຫ້ລາຄານ້ຳມັນເຊື້ອໄຟ, ລາຄາສິນຄ້າ, ອັດຕາເງິນເຟີ້ເພີ່ມສູງຂຶ້ນ, ແຕ່ລັດຖະບານກໍໄດ້ສຸມທຸກເຫື່ອແຮງສະຕິປັນຍາ ແລະ ເອົາໃຈໃສ່ປະຕິບັດໜ້າທີ່ອັນມີກຽດສະຫງ່າຂອງຕົນຢ່າງຕັ້ງໜ້າ, ສາມາດບໍລິຫານປະເທດຊາດ ແລະ ພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ, ສືບຕໍ່ດຳເນີນທິດຕາມທິດທີ່ພັກພວກເຮົາໄດ້ກຳນົດໄວ້. ອັນສຳຄັນແມ່ນຍັງຮັກສາໄດ້ຄວາມໝັ້ນຄົງຂອງປະເທດໄວ້ໄດ້. ສັງຄົມມີຄວາມສາມັກຄີປອງດອງເປັນລະບຽບຮຽບຮ້ອຍ, ສາມາດຄວບຄຸມການລະບາດຂອງພະຍາດໂຄວິດ-19 ແລະ ປະກາດເປີດປະເທດໄດ້ໃນວັນທີ 9 ພຶດສະພາ 2022 ຜ່ານມາ, ຮັບປະກັນໃຫ້ປະເທດຂອງພວກເຮົາເປັນປະເທດທີ່ບໍ່ສາມາດຊຳລະສະສາງໜີ້ສິນໄດ້ ແລະ ຕົກເຂົ້າໃນວິກິດການ. ກົງກັນຂ້າມ, ພວກເຮົາໄດ້ພະຍາຍາມປັບປຸງຂອດຂັ້ນການບໍລິຫານລັດໃນບາງບ່ອນໃຫ້ມີປະສິດທິຜົນ, ປະສິດທິພາບສູງຂຶ້ນ, ສາມາດເກັບລາຍຮັບໄດ້ເກີນແຜນ ແລະ ອື່ນໆ, ຊຶ່ງເປັນພື້ນຖານອັນສຳຄັນໃຫ້ແກ່ລັດຖະບານຊຸດທີ 9 ທີ່ຍັງມີເວລາອີກ 3 ປີໃນຕໍ່ໜ້າ, ສືບຕໍ່ເສີມຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນ ແລະ ໝາກຜົນຕົວຈິງຫຼາຍ ແລະ ດີຂຶ້ນກວ່າເກົ່າ. ບັນດາທ່ານທີ່ນັບຖື ແລະ ຮັກແພງ, ໃນໂອກາດທີ່ມີຄວາມໝາຍສຳຄັນນີ້, ຢືນຢູ່ຕໍ່ໜ້າທຸງຊາດອັນສະຫງ່າລາສີ ແລະ ສັກກາລະບູຊາ, ຕໍ່ໜ້າບັນດາທ່ານການນຳຂັ້ນສູງພັກລັດ ແລະ ອະດີດການນຳພັກລັດ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ມີກຽດ, ຂ້າພະເຈົ້າຂໍໃຫ້ຄຳໝັ້ນສັນຍາ ແລະ ປະຕິຍານວ່າ ຈະເຊີດຊູມານະຈິດປະຕິວັດບຸກໃຫ້ສູງກວ່າເວລາໃດໝົດ, ຮ່ວມກັບສະມາຊິກລັດຖະບານ ປະຕິບັດໜ້າທີ່ຂອງຕົນໃຫ້ດີທີ່ສຸດ ພາຍໃຕ້ລັດຖະທຳມະນູນ ແລະ ກົດໝາຍຂອງ ສປປ ລາວ. ພ້ອມທີ່ຈະອຸທິດເຫື່ອແຮງສະຕິປັນຍາ ແລະ ຄວາມຮູ້ຄວາມສາມາດເຂົ້າໃນການປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ ແລະ ຈະສັດຊື່ບໍລິສຸດ ເພື່ອຮ່ວມກັບຄະນະນຳຂອງພັກລັດທັງຂັ້ນສູນກາງ ແລະ ທ້ອງຖິ່ນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ສອງວາລະແຫ່ງຊາດ ແລະ ບັນດາມະຕິຕົກລົງຂອງສະພາແຫ່ງຊາດຊຸດທີ 9 ໃຫ້ປະສົບຜົນສຳເລັດເປັນຢ່າງດີ, ໂດຍສະເພາະແມ່ນສຸມໃສ່ບັນດາວຽກງານສຳຄັນຕົ້ນຕໍໃນຕໍ່ໜ້າ ແມ່ນ ອັນທີໜຶ່ງ ສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບໃຫ້ໜັກແໜ້ນ ແລະ ຕັ້ງໜ້າແກ້ໄຂບັນດາປາກົດການຫຍໍ້ທໍ້ໃນສັງຄົມໃຫ້ໝົດໄປເທື່ອລະກ້າວ. ສອງ ສືບຕໍ່ເພີ່ມທະວີຄຸ້ມຄອງເສດຖະກິດມະຫາພາກໃຫ້ມີຄວາມເຂັ້ມແຂງ ດ້ວຍຫຼາຍມາດຕະການ, ຫຼາຍຮູບແບບ, ຫຼາຍວິທີການທີ່ສອດຄ່ອງກັບສະພາບຕົວຈິງ, ລວມທັງການຈັດຕັ້ງປະຕິບັດການປະຕິຮູບລັດວິສາຫະກິດ ແລະ ລະບົບການເງິນງົບປະມານ ແລະ ເງິນຕາຂອງລັດ ເພື່ອເຮັດໃຫ້ເສດຖະກິດມີການຂະຫຍາຍຕົວຢ່າງມີຄຸນນະພາບ, ມີຄວາມເຂັ້ມແຂງຂຶ້ນ ແລະ ຍືນຍົງ. ສາມ ສືບຕໍ່ປັບປຸງກົນໄກຄຸ້ມຄອງບໍລິຫານລັດໃຫ້ມີຄວາມສັກສິດ ແລະ ເຂັ້ມງວດ, ກະທັດຮັດ, ວ່ອງໄວ, ໂປ່ງໃສ, ເປັນມືອາຊີບ, ໂດຍສະເພາະແມ່ນເພີ່ມຄວາມເອົາໃຈໃສ່ໃນການຕິດຕາມ, ກວດກາ, ຊຸກຍູ້ ແລະ ປະເມີນຜົນການຈັດຕັ້ງປະຕິບັດສິດ, ໜ້າທີ່, ຂອບເຂດຄວາມຮັບຜິດຊອບຂອງແຕ່ລະພາກສ່ວນຕາມກົດໝາຍ ແລະ ລະບຽບການວາງໄວ້. ສີ່ ສືບຕໍ່ເອົາໃຈໃສ່ສ້າງປະຖົມປັດໄຈເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ, ແກ້ໄຂຄວາມທຸກຍາກຂອງປະຊາຊົນ, ຫຼຸດຜ່ອນຄວາມແຕກໂຕນລະຫວ່າງຕົວເມືອງ ແລະ ຊົນນະບົດເປັນກ້າວໆ ເພື່ອນຳພາປະເທດຊາດຂອງພວກເຮົາໃຫ້ຫຼຸດພົ້ນຈາກສະຖານະພາບປະເທດດ້ອຍພັດທະນາໃນປີ 2026. ຫ້າ ສືບຕໍ່ຍຶດໝັ້ນ ແລະ ປະຕິບັດແນວທາງການຕ່າງປະເທດຂອງພັກ, ໂດຍສະເພາະແມ່ນການທູດປ້ອງກັນເທດແບບບຸກທະລຸຢ່າງຕັ້ງໜ້າ, ລວມທັງການຊຸກຍູ້ສົ່ງເສີມການພົວພັນຮ່ວມມືກັບບັນດາປະເທດເພື່ອນມິດຍຸດທະສາດ ໃຫ້ມີການຮ່ວມມືນັບທັງທາງກວ້າງ ແລະ ທາງເລິກ. ເພື່ອຮັບປະກັນການປະຕິບັດໜ້າທີ່ ແລະ ສິດຂອງລັດຖະບານໃຫ້ບັນລຸຜົນສຳເລັດຕາມຄາດໝາຍທີ່ວາງໄວ້ນັ້ນ, ຂ້າພະເຈົ້າຂໍນ້ອມຮັບເອົາຄວາມເຊື່ອໝັ້ນໄວ້ວາງໃຈຂອງບັນດາທ່ານສະມາຊິກສະພາແຫ່ງຊາດ, ກໍຄືຄວາມມຸ່ງຫວັງຂອງປະຊາຊົນລາວບັນດາເຜົ່າ, ຢາກໃຫ້ລັດຖະບານຊຸດນີ້ສືບຕໍ່ເປັນລັດຖະບານທີ່ເວົ້າແທ້ທຳຈິງ, ດຸໝັ່ນ, ຊື່ສັດ, ປະຢັດ, ອົດທົນ ແລະ ເພື່ອປະຊາຊົນ. ພ້ອມນີ້ ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາທ່ານສະມາຊິກສະພາແຫ່ງຊາດ, ສະພາປະຊາຊົນຂັ້ນແຂວງ ທີ່ເປັນຕົວແທນຂອງປະຊາຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ ແລະ ບັນດາຂະແໜງການທີ່ກ່ຽວຂ້ອງ, ນັບທັງຂັ້ນສູນກາງ ແລະ ທ້ອງຖິ່ນ, ຈົ່ງໄດ້ສືບຕໍ່ໃຫ້ການສະໜັບສະໜູນ, ຊ່ວຍເຫຼືອ, ຕິດຕາມກວດກາ, ໃຫ້ຄຳຕຳໜິຕິຊົມ ແລະ ປະກອບຄຳເຫັນທີ່ສ້າງສັນໃຫ້ແກ່ລັດຖະບານຊຸດທີ 9 ປະຕິບັດພາລະກິດອັນໃຫຍ່ຫຼວງນີ້ໃຫ້ປະສົບຜົນສຳເລັດ ແລະ ມີປະສິດທິພາບ, ມີປະສິດທິຜົນສູງ ຕາມທີ່ພັກ, ລັດ ແລະ ປະຊາຊົນໄດ້ມອບໝາຍໃຫ້. ໃນໂອກາດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ຄ.ສ. 2023 ທີ່ຈະມາເຖິງນີ້, ຂ້າພະເຈົ້າຂໍອວຍພອນໃຫ້ບັນດາທ່ານການນຳ, ອະດີດການນຳພັກລັດ, ຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ ແລະ ແຂກທີ່ມີກຽດ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ວຽກງານທີ່ການຈັດຕັ້ງມອບໝາຍໃຫ້. ຂໍອວຍພອນໃຫ້ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດຊຸດທີ 9 ຈົ່ງປະສົບຜົນສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້. ຂໍສະແດງຄວາມຂອບໃຈ. ຂໍຂອບໃຈ, ຂໍຂອບໃຈຕໍ່ຄຳເຫັນຂອງທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ.